ພະເຈົ້າຊື່ ອະນຸສັກ ແກ້ວມະນີວົງ ຮັກສາການຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງງອຍເນາະ ກະເປັນຜູ້ປະສານງານໂຄງການພູມິທັດ ແລະ ຊີວິດການເປັນຢູ່ປະຈຳເມືອງ. ສະນັ້ນເນາະ ທີມງານຂອງແຂວງຂອງເມືອງເນາະ ໄດ້ນຳພາປະຊາຊົນພາຍໃນບ້ານເນາະ ເພື່ອສ້າງແລວກັນໄຟ ເພື່ອເຮັດໃຫ້ບໍ່ໃຫ້ໄຟໄໝ້ລາມປ່າເນາະ ເປັນຕົ້ນປ່າທີ່ເຮົາໄດ້ກຳນົດຢູ່ສາມປະເພດປ່າ ປ່າປ້ອງກັນ ປ່າຊົມໃຊ້ ປ່າສະຫງວນ. ເຊິ່ງໄລຍະຜ່ານມາເນາະ ພວກເຮົາກະບໍ່ເຄີຍເຮັດນີ້ຈັກເທື່ອເນາະ ບໍ່ເຄີຍເຮັດເນາະ. ເວົ້າເລື່ອງແລວກັນໄຟ ສ່ວນຫຼາຍກະແມ່ນປະຊາຊົນເປັນຜູ້ເຮັດເອງ ແຕ່ວ່າປີນີ້ພວກເຮົາໄດ້ຮັບທຶນຈາກໂຄງການ 3L ເພື່ອນຳພາປະຊາຊົນສ້າງແລວກັນໄຟ ເພື່ອບໍ່ເຮັດໄຟໄໝ້ລາມປ່າ. ເຊິ່ງດ້ານດີກະມີອົງການຈັດຕັ້ງບ້ານເນາະ ພ້ອມດ້ວຍປະຊາຊົນໃຫ້ຄວາມຮ່ວມມືເປັນຢ່າງດີ. ສອງກະມີທີມງານຈາກແຂວງ ເມືອງເນາະ ເພື່ອລົງມາຊຸກຍູ້ສົ່ງເສີມ. ໃນນັ້ນເພິ່ນກະສະໜັບສະໜູນດ້ານທຶນເນາະ ຈຳນວນໜຶ່ງ ໃນການລົງສ້າງແລວກັນໄຟໃນຄັ້ງນີ້. ດ້ານອ່ອນເນາະ ເຊິ່ງໄລຍະຜ່ານມາພວກເຮົາກະ ເມືອງງອຍເປັນເມືອງໜຶ່ງແຫຼະ ມີໄຟໄໝ້ລາມປ່າທຸກປີ. ສະນັ້ນປີນີ້ພວກເຮົາໄດ້ຮັບທຶນຈາກໂຄງການລົງສ້າງແລວກັນໄຟນີ້. ເຊິ່ງພວກເຮົາເຮັດປັດຈຸບັນນີ້ກະແມ່ນຢູ່ບ້ານຫ້ວຍນາເນາະ ເມືອງງອຍ ເຊິ່ງເປັນບ້ານເປົ້າໝາຍຂອງໂຄງການ 3L ຫຼືວ່າໂຄງການພູມິທັດຊີວິດການເປັນຢູ່. ສະນັ້ນເນາະ ຂ້າພະເຈົ້າເນາະ ໃນນາມຕາງໜ້າເນາະ ຫ້ອງການກະສິກຳກໍຄືເມືອງງອຍ ຫຼືວ່າຜູ້ປະສານງານໂຄງການ ຂໍຂອບອົກຂອບໃຈມາຍັງຄະນະນຳຂັ້ນເທິງທຸກຂັ້ນເນາະ ທີ່ໃຫ້ຄວາມສຳຄັນດ້ານງົບປະມານ ຫຼືວ່າເວົ້າເລື່ອງການປົກປັກຮັກສາປ່າໄມ້ເນາະ ປົກປັກຮັກສາປ່າໄມ້. ຂໍສະແດງຄວາມຂອບອົກຂອບໃຈມາຍັງບັນດາທ່ານທຸກຂັ້ນເນາະ ການນຳທຸກຂັ້ນ. ເປັນໄວ້ຢ່າເນາະ ໃນໂອກາດໜ້າ ຖ້າຫາກວ່າພວກເຮົາໄດ້ງົບປະມານເນາະ ເຮົາຈະສືບຕໍ່ເນາະ ສືບຕໍ່ຕື່ມເນາະ ໃນແຕ່ ເຈົ້າ ຊື່ບຸນຂຽນ ສັນຍາສິດເນາະ ເປັນເລຂາພັກບ້ານ ບ້ານຫ້ວຍນາ. ມື້ນີ້ນີ້ໄດ້ມີເວລາໂອກາດໄດ້ສ້າງຂະບວນການການອອກແຮງງານ ອັນເກດໄຟ ແລວໄຟເນາະ ທີ່ເຮົາກຳຈັດວ່າບໍ່ໃຫ້ໄຟໄໝ້ລາມປ່າ ທີ່ເຮົາກຳຈັດອັນສາມປ່າປະເພດປ່າ. ມື້ນີ້ນີ້ໄດ້ພາປະຊາຊົນທາງບ້ານຫ້ວຍນາເຮົາໄດ້ໄປອອກແຮງງານລວມໝູ່ແລ້ວ ມີທັງທີມງານທາງໂຄງການເພິ່ນມາສະໜັບສະໜູນຊ່ວຍ ຈຶ່ງມີທີ່ທີມງານມາບອກສອນ ແລ້ວມາສັ່ງສອນບອກເຕືອນຕື່ມ ວິທີຮັກສາແປວໄຟນີ້ ບໍ່ໃຫ້ໄຟໄໝ້ລາມປ່າແຖວຜະລິດຂອງພໍ່ແມ່ປະຊາຊົນທາງບ້ານຂອງພວກເຮົາ. ຂໍຂອບໃຈ.